ໂດຍ. ອັນນີ້ແມ່ນ ອັນນ່າ ຊ່າງໄຟຟ້າເຊໂປນບໍ່ເນາະ ເນາະ? ໂດຍ. ພໍດີນ້ອງຢາກໂທຖາມນີ້ນະ ພໍດີວ່ານ້ອງອັນວ່າສັ່ງກົງເຕີ ແລ້ວກໍວ່າຊິເຂົ້າໃຫ້ອັນບ້ານນ້ອງເພິ່ນທີ່ວ່າຊ່ວຍເຫຼືອຢູ່ຕອນນີ້ນະເຈົ້າ ຢູ່ບ້ານສະກີພີນນີ້ນະ ຍັງບໍ່ໄດ້ບໍ່ເນາະ ເນາະ? ໂອ້ ຍັງບໍ່ໄດ້ອອກ. ຍັງບໍ່ອອກຢູ່ບໍ່ເຈົ້າ? ຍັງບໍ່ ວິດປີໃໝ່ນີ້ໄດ້. ໂອ້ ໂດຍ ວິດປີໃໝ່ພຸ້ນບໍ່? ເອົາ ຂໍໂທດຂໍອະໄພເດີເນາະ ອັນອ້າຍຊື່ຫຍັງເກາະ? ວຽງ. ອ້າຍວຽງ. ໂດຍ. ໂອ້ ພີ່ນ້ອງ ອ້າຍວຽງ ຈັກປີແລ້ວອ້າຍເຈົ້າ? ບໍ່ຮູ້ຄືກັນເດ້. ບໍ່ຮູ້ອາຍຸຕົວເອງຊ້ຳ. ບໍ່ໄດ້ຈົດ ບໍ່ໄດ້ຫຍັງມັນນະ. ແລະ ອັນອີ່ຫຼ້າສອງຄົນເພິ່ນນີ້ຊື່ຈັ່ງໃດເກາະນີ້? ຊື່ພິງພາ. ຊື່ພິງ ພິງ ພິງຟ້າ. ພິງນິງ. ພິງກັບນິງ. ໂດຍ. ເນາະ ອັນນີ້ນັ້ນ ລູກເມຍເພິ່ນມອບໃຫ້ເຈົ້າບໍ່? ໂດຍ. ອໍ ຢູ່ກັບລູກກັບເມຍມາຈັກປີແລ້ວ? ຫາກະ 7 ປີນີ້ແຫຼະ. ທາງພໍ່ນ້ອງນ້ຳວ່າ ຄຳວ່າຊຸມເຈົ້າລ້ຽງບໍ່ຫວັ່ນບໍ່ໄຫວ ທາງພໍ່ນ້ອງນ້ຳກໍວ່າຊິຮັບເອົາລ້ຽງຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ຊິໃຫ້ລາວຢູ່ບໍ່ເຈົ້າ? ອຸ້ ບໍ່ໃຫ້ແຫຼະ. ບໍ່ໃຫ້ ໃຫ້ລ້ຽງ ໃຫ້ກໍລ້ຽງ. ລູກລາວເນາະ. ລູກນີ້ຍອມ. ຈັ່ງໃດລະບາດນີ້ ພີ່ນ້ອງເອີຍເນາະ ທາງບ່າວຈັນກໍຈັກຊິຫາຫຍັງຊ່ອຍເນາະ ນ້ອງນ້ຳເນາະ. ໂດຍ. ເອົາບໍ່ ເອົາຫຼານມາລ້ຽງບໍ່ ເອົາບໍ່? ເອົາແລ້ວ. ແລ້ວນ້ອງນ້ຳຍັງເອົາຢູ່ເນາະ. ໂດຍ. FC ບໍ່ເຫັນໜ້ານ້ອງນ້ຳກິນເຂົ້ານຳມື້ນີ້ ພີ່ນ້ອງເອີຍເນາະ ທັກຖາມຫາແຊວໆ ນ້ອງນ້ຳຄົນງາມໄປທາງໃດດີວ່າຊັ້ນເນາະ. ບໍ່ເຫັນມາຮ່ວມພາເຂົ້ານຳກັນເນາະ ວ່າຊັ້ນ ພີ່ນ້ອງເອີຍ. ເນາະ ມື້ນີ້ກະຊິຕາມເຂົ້າມາຖາມມາໄຖ່ເບິ່ງຕື່ມອີກກ່ອນ ພີ່ນ້ອງເອີຍເນາະ. ເລື່ອງຂອງເລື່ອງທີ່ຈະເຂົ້າມາມື້ນີ້ ພີ່ນ້ອງເອີຍ ທາງບ່າວຈັນກະມອງເຫັນຄວາມສຳຄັນຂອງນ້ອງເພິ່ນ ຄືໄຟ ພີ່ນ້ອງເອີຍ ໄຟເນາະ ໄຟຟ້າເຂົ້າເຮືອນນ້ອງເພິ່ນນີ້ແຫຼະ. ພໍດີງົບນັ້ນຢູ່ນຳບ່າວຍາວເນາະ ໄດ້ຕົກລົງປົງໃຈກັນຮຽບຮ້ອຍແລ້ວ ຄືເຮັດມິດຊະມ້ອຍຊະມີແທ້ວ່າຊັ້ນ. ທັກຫາທາງບ່າວຍາວມື້ນີ້ວ່າ ປະສານສືບຕ່າວນຳຫາໃຫ້ອີກແດ່ເດີວ່າຊັ້ນ ທາງຊ່າງໄຟເຮົາເປັນຈັ່ງໃດ ໄດ້ລະບໍ່ ມໍຕົງມໍເຕີມັນວ່າຊັ້ນ ພີ່ນ້ອງເນາະ. ກະມື້ນີ້ທາງບ່າວຈັນຊິໂທຕາມຖາມຂ່າວເບິ່ງອີກກ່ອນວ່າເປັນຈັ່ງໃດ ເພິ່ນຊິຮັບສາຍບໍ່. ຢ້ານຫຼັງສົງການພຸ້ນເດີ ພີ່ນ້ອງເອີຍ ເພາະວ່າມັນເພື່ອຊິ ມັນເປັນ ຕ້ອງສັ່ງອັນວ່າກົງເຕີເພິ່ນເອີ້ນເນາະ ທາງຝັ່ງໄທບໍ່ຮູ້ວ່າເພິ່ນເອີ້ນຫຍັງ. ມິເຕີ ມິເຕີ ມິເຕີເນາະ ສັ່ງມິເຕີໄຟ ບ້ານເຮົາເອີ້ນກົງເຕີໄຟ ພີ່ນ້ອງເອີຍເນາະ. ກວ່າເພິ່ນຊິອະນຸມັດ ເພື່ອເພິ່ນຊິມອບໝາຍລົງມາ ກະຖືວ່າດົນນານຫັ້ນນະ. ແລະທີ່ນີ້ທາງບ່າວຍາວວ່າປະສານໃຫ້ແດ່ ຖ້າວ່າຍັງຢູ່ທາງເໜືອຢູ່ວ່າຊັ້ນນະ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະຊິໂທຖາມເບິ່ງກ່ອນ ພີ່ນ້ອງເອີຍເນາະ. ກ່ອນອື່ນເດີເນາະ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເຈີກັນຄືເກົ່າມື້ນີ້ ພີ່ນ້ອງເອີຍ. ພໍ້ກັນມື້ນີ້ເນາະ ທາງບ່າວຈັນຊິມາຖາມຂ່າວເບິ່ງກ່ອນ ພີ່ນ້ອງເອີຍ ເປັນຈັ່ງໃດເນາະ ພີ່ນ້ອງເນາະ. ແລ້ວກະອີກເລື່ອງໜຶ່ງກະຄື ທາງແມ່ວັນ ພີ່ນ້ອງເອີຍເນາະ ແມ່ວັນສຸທິເພັດເພິ່ນວ່າ ໂອ້ຍ ຊ່ວງນີ້ທາງບ່າວຈັນບ່າວຕຽງບໍ່ຄ່ອຍບິນໂດນເນາະ ບໍ່ຄ່ອຍອັບເດດມຸມສູງໃຫ້ເບິ່ງ ວ່າຊັ້ນ ພີ່ນ້ອງເອີຍ. ເພິ່ນເລີຍຢາກໃຫ້ບ່າວຈັນບິນເບິ່ງ ອັບເດດໃຫ້ເບິ່ງແດ່ ຢ້ານຂອງເກົ່າບໍ່ເລົ່າມັນລືມ ຄືວ່າແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ໃຊ້ດົນເນາະ ເຕັກໂນໂລຢີທາງດ້ານເຄື່ອງໃຊ້ ໃນແບບໄອທີ ລະບົບໄອທີ ລະບົບໄຟຟ້າ ຢ້ານມັນເສຍ ເພິ່ນວ່າ ພີ່ນ້ອງເນາະ. ກະເລີຍຢາກໃຫ້ບ່າວຈັນບິນໃຫ້ເບິ່ງ. ມື້ນີ້ຊິຂໍອະນຸຍາດສ່ອງທາງມຸມສູງໃຫ້ພີ່ໃຫ້ນ້ອງເບິ່ງເນາະ. ຍັງບໍ່ເຄີຍເຫັນຈັກເທື່ອເດ້ ພີ່ນ້ອງເອີຍ ມຸມສູງຂອງບ້ານນ້ອງນ້ຳເພິ່ນເປັນຈັ່ງໃດເນາະ. ມາ ມື້ນີ້ຊິພາຂຶ້ນມຸມສູງນຳ ພີ່ນ້ອງເອີຍ. ກ່ອນອື່ນກະໂທຖາມເລື່ອງໄຟຟ້າໃຫ້ນ້ອງເພິ່ນກ່ອນເນາະ. ຊ່າງເພິ່ນຊິຮັບສາຍບໍ່ເດ້ ພີ່ນ້ອງເອີຍ ຊ່າງໄຟຟ້າເນາະ. ແນວຊະບາດນີ້ພີ່ນ້ອງ ເພິ່ນບໍ່ຮັບສາຍ. ຮັລໂຫຼ ຮັລໂຫຼ ເຈົ້າ ສະບາຍດີອ້າຍ. ໂດຍ. ອັນນີ້ແມ່ນຊ່າງໄຟຟ້າເຊໂປນບໍ່ເນາະ ເນາະ? ໂດຍ. ພໍດີນ້ອງຢາກໂທຖາມນີ້ນະ ພໍດີວ່ານ້ອງວ່າສັ່ງກົງເຕີ ແລ້ວກໍວ່າຊິເຂົ້າໃຫ້ບ້ານນ້ອງເພິ່ນທີ່ວ່າຊ່ວຍເຫຼືອຢູ່ຕອນນີ້ນະເຈົ້າ ຢູ່ບ້ານສະກີພີນນີ້ນະ ຍັງບໍ່ໄດ້ບໍ່ເນາະ ເນາະ? ໂອ້ ຍັງບໍ່ໄດ້ອອກ. ຍັງບໍ່ອອກຢູ່ບໍ່ເຈົ້າ? ຍັງບໍ່ ວິດປີໃໝ່ນີ້ໄດ້. ໂອ້ ໂດຍ ວິດປີໃໝ່ພຸ້ນບໍ່? ແມ່ນ. ເນາະ ພໍດີວ່າທາງເຈົ້າພາບເພິ່ນຫັ້ນແຫຼະ ທັກຖາມມາວ່າ ເປັນຈັ່ງໃດ ເຂົ້າໃຫ້ແລ້ວບໍ່ ຟືນໄຟຫັ້ນນະເຈົ້າ? ຍັງ ແລ້ວປີໃໝ່ນີ້. ອໍ ປະມານວິດຫຼັງປີໃໝ່ລາວພຸ້ນແຫຼະເນາະ ອ້າຍເນາະ. ແມ່ນ ແມ່ນ ແມ່ນ. ຈັ່ງຊັ້ນແຕ່ພວກນ້ອງກໍຊິໄດ້ຫວນຄືນກັບບ້ານກ່ອນແຫຼະ ສະ ລອບນີ້ ລອບໜ້າລອບໃນພຸ້ນແຫຼະເນາະ ຈັ່ງຊິຂຶ້ນມາໃໝ່. ແມ່ນ. ໂດຍ ໂດຍ ເອົາ ຂອບໃຈຫຼາຍໆ ອ້າຍ ຢຸດງານບໍ່ນີ້ເນາະ? ບໍ່ ຢູ່ເມືອງນອງ. ໂອ້ ຢູ່ເດີ່ນຢູ່ທາງນັ້ນເນາະ ອ້າຍເນາະ. ແມ່ນ. ເອົາ ຈັ່ງໃດກໍສະບາຍດີປີໃໝ່ເດີ ຢູ່ດີມີແຮງເດີອ້າຍເດີ. ເຈົ້າ. ເຈົ້າ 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 ຂອບໃຈຫຼາຍໆ. ໂອ້ ຕາມທີ່ຄິດໄວ້ເລີຍພີ່ນ້ອງເອີຍ ຫຼັງປີໃໝ່ພຸ້ນວ່າຊັ້ນເນາະ ຍັງບໍ່ໄດ້ຢູ່ກົງເຕີໄຟພີ່ນ້ອງເອີຍ. ນີ້ແຫຼະ ເວົ້າເລື່ອງມັນ ເລື່ອງຂ້າລາຊະການເພິ່ນເນາະ ພີ່ນ້ອງເນາະ ເຮົາກໍເຄົາລົບໃນໜ້າທີ່ການງານເພິ່ນ ມັນບໍ່ແມ່ນງ່າຍເດ້ພີ່ນ້ອງເອີຍ ຊິຂຶ້ນ ຊິເບິ່ງ ຊິໄດ້ກໍໄດ້ເນາະ. ເອົາເນາະ ກ່ອນອື່ນດຽວຊິບິນຂຶ້ນໃຫ້ພີ່ໃຫ້ນ້ອງເບິ່ງກ່ອນພີ່ນ້ອງເອີຍເນາະ. ພຸ້ນແຫຼະ ອັນນີ້ກໍໄດ້ ຈັກຊິບິນໄດ້ບໍ່ເນາະ ລືມລະບົບມັນເລີຍພີ່ນ້ອງ. ທາງບໍ່ຈັນກໍໄດ້ ທາງນ້ອງນ້ຳເພິ່ນກໍຊິຢູ່ຢູ່ບໍ່ພີ່ນ້ອງເອີຍເນາະ. ໄດ້ຍິນວ່າທາງແມ່ລາວວ່າໄປຊື້ຢາ ຊື້ຢາອັນໃຫ້ຜູ້ປ່ວຍບໍ່ຊັ້ນພີ່ນ້ອງເອີຍເນາະ ເຈັບປວດຫຍັງເນາະພີ່ນ້ອງເອີຍ. ເອົາ ດຽວກ່ອນອື່ນເຂົ້າໄປທັກໄປທາຍທາງຄອບຄົວຂອງນ້ອງເພິ່ນກ່ອນ ຈັ່ງຊິໄປເບິ່ງມຸມສູງວ່າຊັ້ນຊະພີ່ນ້ອງເອີຍເນາະ. ໂທ້ເນາະ ເຮືອນນີ້ກໍບໍ່ໄດ້ຫຼ້າບໍ່ໄດ້ລົງພີ່ນ້ອງເອີຍເນາະ ສູງເອິງເຕິງຄືເກົ່າ ງົດງາມຕາມເຄີຍພີ່ນ້ອງເອີຍ. ເອົາ ຂຽວຍຸງໆ ອົງຕົງເນາະ ສີໄມ້ຢ່າງດີພີ່ນ້ອງເອີຍ. ມິດສະໝ້ອຍສະໝີແທ້ເນາະ ເນາະ ນ້ອງນ້ຳໄປໃສເດ້ພໍ່? ສະບາຍດີ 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 ສະບາຍດີທາງພໍ່ຂອງນ້ອງນ້ຳເພິ່ນພີ່ນ້ອງເອີຍເນາະ. ນ້ອງນ້ຳມັນໄປແລ້ວ ໄປບ້ານດົງສະຫວັນ. ໂອ້ ໄປຫຍັງເກາະ? ເພາະວ່າໄປຊື້ເຄື່ອງໄປນຳໝູ່ຫັ້ນແຫຼະ. ອໍ ອັນຊື້ເຄື່ອງໄປຫຍັງ? ໄປຊື້ເຄື່ອງນຳໝູ່ຫັ້ນແຫຼະ ເຄື່ອງໝູ່ ເຄື່ອງ ໄປນຳໝູ່ຫັ້ນແຫຼະ. ອໍ ໄປນຳໝູ່. ແມ່ນ. ໄປນຳສາວຫຍັງເກາະ ສາວເພັນບໍ່? ສາວວົງ ສາວວົງ. ແມ່ນ. ໂອ້ ໂດຍ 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 ໄປຊື້ເຄື່ອງຊື້ຂອງໃຊ້ເນາະ. ແມ່ນ. ໂດຍ ພີ່ນ້ອງເອີຍ ເປັນຈັ່ງໃດພໍ່ຊະ ຄືມື້ນັ້ນຄືວ່າໄປເວົ້າຄົງເວົ້າຄວາມລູກຊາຍບໍ່? ບໍ່ ໄປເວົ້າຄວາມນຳຫຼານ. ອໍ ໄປວຽກ ໄປເວົ້າຄວາມເມຍຫຼານຫັ້ນແຫຼະ. ບໍ່ແມ່ນລູກເຈົ້າບໍ່? ບໍ່ແມ່ນ. ອໍ ຫຼານ ເປັນຫຼານ ລູກເອື້ອຍຂ້ອຍ. ລູກເອື້ອຍເຈົ້າ. ແມ່ນ. ເພິ່ນເປັນຈັ່ງໃດ ເພິ່ນເວົ້າຄວາມກັນເລື່ອງປະຮ້າງກັນບໍ່? ປະຮ້າງແລ້ວ. ຢ່າກັນຮຽບຮ້ອຍ. ແມ່ນ. ອ້າວ ພີ່ນ້ອງເອີຍ ທາງໃດເສຍໃຫ້ບາດນີ້? ເສຍ ຝ່າຍຊາຍບໍ່ເສຍ ຄືຝ່າຍຍິງເສຍ? ທາງຊາຍຫັ້ນແຫຼະ. ໂອ້ ທາງຝ່າຍຊາຍເປັນຜູ້ຜິດເນາະ. ແມ່ນ. ກໍເລີຍເສຍໃຫ້ຜູ້ເປັນເມຍ. ບໍ່ຜິດ ແຕ່ຜິດທາງເມຍຫັ້ນແຫຼະ. ຜິດທາງເມຍ ອັນໜຶ່ງວ່າ ຄືເຮົາວ່າແຫຼະວ່າ ແນວໃດກໍປະໃຫ້ເມຍເຈົ້າໝົດ. ປະແນວໃດກໍເຮົາ ເປັນຜູ້ຊາຍຫາໃໝ່ເນາະ. ແມ່ນ. ເລື່ອງເຮືອນເລື່ອງຊານລູກເຕົ້າໃຫ້ເມຍເບິດເນາະ. ບໍ່ ເມຍນຳເພິ່ນໝົດ. ໂອ້ ນຳຫຼານເຮົາໝົດ. ດີກວ່າວ່າລ້ຽງ. ອໍ ຜູ້ເປັນຜົວນີ້ລ້ຽງ. ແມ່ນ. ຄັນເຈົ້າບໍ່ ເຮົາຄິດອີ່ຕົ້ນວ່າ ຄັນເຈົ້າບໍ່ຢາກລ້ຽງ ເຮົາລ້ຽງ. ໂອ້ ເຈົ້າຊິຮັບເອົາລູກກັນຫຼານມາລ້ຽງບໍ່? ຮັບ. ຈັກຄົນ? ສອງຄົນ. ສອງ ຝາແຝດ. ສອງ ຝາແຝດ. ເດັກນ້ອຍຝາແຝດ. ແມ່ນ. ພໍ່ແມ່ປະກັນແລ້ວ ທີນີ້ທາງຜູ້ເປັນເມຍນະມອບໃຫ້ຜົວເນາະ. ແມ່ນ. ໂອ້ ຈົນລາວເວົ້າວ່າ ຄັນແນວໃດກໍເຮົາບໍ່ ຄັນລະແນວໃດກໍລາວບໍ່ປະ ກໍເຮົາສອງຄົນ. ຈັກປີແລ້ວລູກ ອັນລູກລາວ? ປີປາຍ. ປີປາຍ. ໂອ້ ສ່ຳເດັກນ້ອຍສອງຄົນແຝດຢູ່ນີ້ບໍ່? ສ່ຳກັນບໍ່? ແມ່ນ ແມ່ນ ຫຼານເຮົາແຫຼະ. ອໍ ຜູ້ນີ້ບໍ່? ຜູ້ນັ້ນແຫຼະ. ແມ່ນ. ຜູ້ອັນລູກອັນຝາແຝດນີ້ ທີ່ວ່າເພິ່ນປະກັນນະ. ແມ່ນ. ຕອນນີ້ນະ ຢູ່ເຮືອນນີ້ບໍ່? ຍັງຢູ່ເຮືອນ. ເຮົາຊິຂໍວ່າ ຫຼານນະ ເຮົາຂໍລ້ຽງວ່າ ເຮົາຂໍລ້ຽງ. ຜູ້ໜຶ່ງ ກັບແມ່ທາງແຮງກໍຂໍລ້ຽງຜູ້ໜຶ່ງ. ລາວວ່າ ໂອ້ ເຮົາປະບໍ່ໄດ້ວ່າ. ລາວຢູ່ເຮືອນຢູ່ບໍ່ຕອນນີ້ນະ? ຢູ່ເຮືອນນະ ຢູ່ເຮືອນ ປ້າຊຽງມາ. ບັດນີ້ວ່າເຮົາເວົ້າວ່າ ຄັນໃຫຍ່ມາ ມັນຄິດຮອດເຈົ້າ ກະເຮົາບໍ່ເວົ້າຫຍັງດອກວ່າ. ບໍ່ເວົ້າຫຍັງ. ແມ່ ອັນຄຳນັ້ນກໍໄປເອີ້ນລາວມາເບິ່ງຢູ່ຫັ້ນ ເຮົາຢາກເບິ່ງເດ້ ອັນ ກໍແມ່ປ້າຮູ້. ປ້າຊຽງ. ອໍ ປ້າຊຽງເພິ່ນສຳພາດຢູ່. ປ້າຊຽງ ແມ່ນ. ໂອ້ ຈັກໜ້ອຍໃຫ້ລາວເຈມານີ້ເດີ. ແມ່ນ. ຢາກເບິ່ງ ໂອ້ ເດັກນ້ອຍອັນຝາແຝດສອງຄົນ. ໄປແລ້ວ. ແມ່ນ. ອໍ ຜູ້ໜຶ່ງເອົາໄປແລ້ວ. ນ້າຊາວມັນເອົາໄປ. ປັນກັນລ້ຽງ. ແມ່ແຮງ ແມ່ແຮງ ຢູ່ ແມ່ນ້ອງແຮງ. ໂອ້ຍ ໄປອາບນ້ຳແລ້ວ. ພາໄປ ລາວວ່າ ລາວບໍ່ນັ້ນກໍເຮົາລ້ຽງວ່າ ລູກຫຼານກໍສ່ຳລູກເຮົາ ເຮົາລ້ຽງເອົາ. ລາວວ່າ ໂອ້ ບໍ່ໄດ້ ປະບໍ່ໄດ້ແລ້ວ ນ້າສາວເອີຍວ່າ. ເອົາປະບໍ່ໄດ້ ລາວກໍຊິລ້ຽງແຫຼະເນາະ ລູກເນາະ. ແມ່ນ. ລູກເຮົາພີ່ນ້ອງ. ຍາກນຳລູກນັ້ນແຫຼະ. ໂອ້ ຜູ້ນັ້ນເນາະ ອັນທີ່ວ່າປ້າຮ້າງກັນມື້ນັ້ນເນາະ ເປັນຜູ້ລູກ ອັນອຸ້ມລູກຂອງແຝດນີ້ ພີ່ນ້ອງເອີຍ. ລູກສາມຄົນ. ແລ້ວຝາແຝດຫັ້ນສອງຄົນ ມີແຕ່ຜູ້ຍິງ. ອັນນີ້ຜູ້ຊາຍລູກກົກຫັ້ນຜູ້ໜຶ່ງ. ເມຍລະສາມສີ່ ສາມຜົວແລ້ວ. ເມຍນັ້ນໃດ? ເມຍລາວສາມຜົວແລ້ວ. ເອົາຜູ້ໃດກໍບໍ່ຢູ່ເນາະ. ແມ່ນ. ບໍ່ຢູ່ແລ້ວ. ເອົາ ພີ່ນ້ອງເອີຍ ບໍ່ຖືກກັນແຫຼະ. ແນວໃດກໍ ຄືເວົ້າຫັ້ນແຫຼະ ເຈົ້າເຂົ້າໃຈເອງຫັ້ນແຫຼະ. ໂດຍ ໂດຍ ໂດຍ. ຄົນລະຄົນນະວ່ານະ. ເອົາເນາະ ດຽວຈັ່ງຖາມທາງເຈົ້າຕົວລາວອີກ ພີ່ນ້ອງ ໃຫ້ລາວອຸ້ມລູກລາວມາເນາະ ເພາະວ່ານ້ອຍໆໜຶ່ງໄດ໋ ພີ່ນ້ອງ ລາວກໍເຫັນຢູ່ ບ່າວຈັນເຄີຍອັນວ່າມອບຂອງຢູ່ຂອງກິນໃຫ້ຢູ່. ບ່າວຈັນ ອັນນີ້ໄຄໆແນ່ ຍັງມັນໃຫຍ່ມາແລ້ວ. ແຕ່ເກົ່າຫັ້ນຍັງເກີດມາແຕ່ 3 ເດືອນ ແຕ່ 3 ເດືອນເມຍມັນຍັງປະກັນ ລາວລ້ຽງ. ອັນນີ້ເພິ່ນກັບມາເອົາລອບສອງແລ້ວບໍ່ນີ້ນະ? ລອບສອງແລ້ວນີ້ ຢ່າລອບສອງບາດນີ້ ລະຢ່າລອບສອງ. ໂອ້ ບາດນີ້ກະລາວຢ່າຊຸດກ່ອນຫັ້ນ ລອບໜຶ່ງຫັ້ນ ໄຄໆແນ່ ລອບສາມ ລອບໜຶ່ງຫັ້ນ ລູກລາວຫັ້ນຫາກະ 3 ເດືອນ. ໂດຍ 3 ເດືອນ. ເອົາ ດຽວ ໄຄໆແນ່ ລູກລາວຍ່າງໄດ້ໄປເປັນ. ໂດຍ ໂດຍ ດຽວຊິຖາມລາຍລະອຽດເບິ່ງຕື່ມອີກເນາະ ດຽວຊິອັນນັ້ນອີກລະກັນ ພີ່ນ້ອງເອີຍເນາະ. ດຽວຖ້າເພິ່ນ ບ່າວຊຽງສຳພາດແລ້ວກ່ອນເນາະ ຈັກໜ່ອຍ ຈັກໜ່ອຍ. ນ້ອງນ້ຳເພິ່ນຍັງບໍ່ມາຢູ່ ພີ່ນ້ອງເອີຍເນາະ. ເອົາ ດຽວຊິ ຈະໂທຫາໄດ້ບໍ່? ໂດຍ ໂດຍ ບໍ່ເປັນຫຍັງ ດຽວຖ້ານ້ອງເພິ່ນກໍໄດ້ ບໍ່ເປັນຫຍັງເນາະ. ລາວໄປຊື້ຢາ ຊື້ຢາໃຫ້ປ້າໃຫ້ລຸງເພິ່ນຢູ່. ໂອ້ຍ ພີ່ນ້ອງເອີຍເນາະ ເອົາ ກະເລື່ອງຂອງຄອບຄົວຂອງເພິ່ນດອກ ພີ່ນ້ອງເອີຍເນາະ. ຄຳເພິ່ນປ້າຮ້າງກັນກະເຮົາບໍ່ໄດ້ອັນນັ້ນດອກນະ ຕອນນັ້ນເນາະ ພີ່ນ້ອງເນາະ. ມີແຕ່ຄອບຄົວຂອງນ້ອງນ້ຳນະ ຊິຮັບເອົາຫຼານນ້ອຍມາລ້ຽງວ່າຊັ້ນ ຄຳວ່າເພິ່ນບໍ່ລ້ຽງນະ. ຫຼານນ້ອຍທີ່ວ່າເພິ່ນເປັນຝາແຝດ ພີ່ນ້ອງເອີຍ ວ່າຊັ້ນ. ເນາະ. ໂອ້ຍ ພີ່ນ້ອງເອີຍເນາະ ວ່າຊິບິນມຸມສູງໃຫ້ພີ່ໃຫ້ນ້ອງເບິ່ງ ແມ່ນຄວາມແມ່ເພິ່ນເວົ້າອີ່ຫຼີ ພີ່ນ້ອງເອີຍເນາະ. ບໍ່ໄດ້ໃຊ້ແຕ່ດົນເດີ ລະບົບມັນຣີເຊັດໃໝ່ເບິດ ພີ່ນ້ອງເອີຍເນາະ. ຕ້ອງໄດ້ໄປໂຫຼດແອັບມາຕັ້ງໃໝ່ ບໍ່ໄດ້ເບິ່ງມຸມສູງຂອງບ້ານນ້ອງນ້ຳຊ້ຳ. ໂອ້ຍ ບາດນີ້ພີ່ນ້ອງ ຄິດວ່າຊິບິນມຸມສູງໃຫ້ເບິ່ງ ລະບົບເພິ່ນຣີເຊັດໃໝ່ເບິດເລີຍ ກໍເລີຍຊິເມືອໃຫ້ນ້ອງເມກເພິ່ນອັນນັ້ນໃໝ່ກ່ອນເນາະ ຕິດຕັ້ງໃຫ້ໃໝ່ກ່ອນ ພີ່ນ້ອງເອີຍ. ຕ້ອງອາໄສນ້ອງເມກເດ້ເນາະ. ເອີຍ ບໍ່ໄດ້ເບິ່ງຊ້ຳບາດນີ້ ແມ່ນຄວາມແມ່ເພິ່ນວ່າອີ່ຫຼີ ພີ່ນ້ອງເອີຍເນາະ. ລະບົບເທັກໂນໂລຢີແບບນີ້ນີ້ຕ້ອງໃຊ້ຕະຫຼອດເດີ ເພິ່ນວ່າເນາະ. ຖ້າເຮົາຢຸດເຮົາກັກໄວ້ນີ້ ມັນຊິຣີເຊັດໃນໂຕ ມັນຊິຕ້ອງໄດ້ຕິດຕັ້ງໃໝ່ ພີ່ນ້ອງເອີຍເນາະ. ເອົາ ບໍ່ເປັນຫຍັງ ນ້ອງນ້ຳເພິ່ນກໍມາແລ້ວ ພີ່ນ້ອງເອີຍເນາະ. ດຽວຊິມາທັກມາຖາມເບິ່ງຕື່ມອີກກ່ອນເນາະ. ຖືວ່າເລື່ອງລາວມັນກະຖືວ່າເປັນຫຼານຂອງນ້ອງ ນ້ອງຂອງນ້ອງລາວວ່າຊັ້ນ ພີ່ນ້ອງເອີຍເນາະ. ນ້ອງລາວນະ ທີ່ມີເລື່ອງມີລາວກັນ ປະຢ່າຮ້າງກັນແຫຼະ ລູກເມຍຖິ້ມລູກທັງສອງຄົນ ພີ່ນ້ອງເອີຍເນາະ ໃຫ້ລາວລ້ຽງວ່າຊັ້ນຊະເນາະ. ເອົາ ຈັ່ງໃດກະຊິມາທັກມາຖາມເບິ່ງຕື່ມອີກກ່ອນ ພີ່ນ້ອງເອີຍເນາະ ເປັນຈັ່ງໃດ. ໂທ້ ນີ້ເດ້ເນາະ ທາງພໍ່ນ້ອງນ້ຳເພິ່ນອຸ້ມຫຼານມາແຫຼະ. ມາພີ້ນ້ອງນ້ຳ ມາເບິ່ງຫຼານເຈົ້າພີ້. ອັນນີ້ບໍ່? ແມ່ນ. ລູກກັນ. ໂອ້ຍ ພີ່ນ້ອງເອີຍເນາະ ຜູ້ຍິງເດ້ນີ້ເນາະ. ແມ່ນ ຜູ້ຍິງໝົດ. ໂອ້ ຜູ້ຍິງໝົດເລີຍ. ເອົາ ສະບາຍດີນ້ອງນ້ຳເດີເນາະ. ໂອ້ຍ ບໍ່ໄດ້ເຫັນໜ້າເບິດມື້ມື້ນີ້ພີ່ນ້ອງເອີຍ. ອັນນີ້ເປັນຜູ້ເປັນພໍ່ເພິ່ນເນາະ. ສະບາຍດີອ້າຍ ສະບາຍດີບ່າວ. ອ້າຍເນາະ ເຫັນອ້າຍເພິ່ນອຸ້ມຕະຫຼອດຢູ່. ເອົາ ອຸ້ມສອງຂ້າງເຈົ້າຄືເກົ່າຫັ້ນແຫຼະ. ອັນນີ້ລູກຟາແຝດເນາະ. ແມ່ນ. ຈັກເດືອນແລ້ວນີ້ອ້າຍ? ຫາກະເດືອນ ປີ 7 ເດືອນ. ປີ 7 ເດືອນ. ໂດຍ. ເອົາ ຂໍໂທດຂໍອະໄພເດີເນາະ. ອັນອ້າຍຊື່ຫຍັງເກາະ? ວຽງ. ອ້າຍວຽງ. ໂດຍ. ໂອ້ ພີ່ນ້ອງ ອ້າຍວຽງ ຈັກປີແລ້ວອ້າຍເຈົ້າ? ບໍ່ຮູ້ຄືກັນ. ບໍ່ຮູ້ອາຍຸຕົວເອງຊ້ຳ. ບໍ່ໄດ້ຈົດ ບໍ່ໄດ້ຫຍັງມັນນະ. ແລະ ອັນອີ່ຫຼ້າສອງຄົນເພິ່ນນີ້ຊື່ຈັ່ງໃດເກາະນີ້? ຊື່ພິງຜາ. ຊື່ພິງ ພິງ ພິງຟ້າ. ພິງນິງ. ພິງກັບນິງ. ໂດຍ. ນ້ອງພິງກັບນ້ອງນິງ. ອັນນີ້ພິງ ອັນນີ້ນິງ. ນ້ອງພິງ ນ້ອງນິງເນາະ. ໂດຍ. ຮູ້ຊ້ຳພີ່ນ້ອງເອີຍເນາະ ບໍ່ໄດ້ຢ້ານຄົນໄດ້ ນັ່ງຕະໝອກຢູ່ເນາະ. ປີກັບ 7 ເດືອນ. ວັນນີ້ຈ້ອງມາທາງນີ້. ລາວຢ້ານບ່າວເຜິ້ງຄັກໆ ພີ່ນ້ອງ. ເນາະ ເອົາ ຂໍອະນຸຍາດອັນໜິບໄມເຈົ້າໜ້ອຍໜຶ່ງເດີ. ໂດຍ. ໂອ້ ພີ່ນ້ອງເອີຍເນາະ. ຂໍໂຕລຳລາກ່ອນເນາະ ພີ່ນ້ອງ ຄລິບນີ້ດີໃຈແຫຼະເນາະ ໄດ້ພົບພໍ້ທາງນ້ອງນ້ຳມື້ນີ້ ບໍ່ເຫັນມື້ພີ່ນ້ອງເນາະ. ເອົ້າ ຊັ້ນທາງອັນເຄີຍຫຼ້າ ຂໍໂຕລາກ່ອນເດີລຸງເດີ. ໂດຍ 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 ເອົາ ສະບາຍດີ ສະບາຍດີ ສະບາຍດີ. ເອົາ ມາຊິສອບຖາມອ້າຍເພິ່ນຕື່ມກ່ອນພີ່ນ້ອງເອີຍເນາະ. ອັນນີ້ນັ້ນລູກເມຍເພິ່ນມອບໃຫ້ເຈົ້າບໍ່? ໂດຍ. ຢູ່ກັບລູກກັບເມຍມາຈັກປີແລ້ວ? ຫາກະ 7 ປີນີ້ແຫຼະ. 7 ປີ. 7 ປີຊິຮອດນີ້ແຫຼະ. ອໍ ແລະ ເລື່ອງລາວທີ່ວ່າຢ່າຮ້າງກັນນີ້ ມັນເປັນຈັ່ງໃດອ້າຍເນາະ? ມັນເກີດຫຍັງຂຶ້ນເນາະ? ເປັນກໍຍ້ອນບໍ່ມັກພີ່ນ້ອງນີ້ແຫຼະ ບໍ່ໃຫ້ໄປເລີຍນະ. ໄປໃສກໍບໍ່ໃຫ້ ໄປໃສກໍບໍ່ໃຫ້. ບ້ານເມືອງ. ອໍ ຖ້າວ່ານີ້ກໍມັນບໍ່ໃຫ້ໄປ ຫຼືວ່າກິນດອງອອກວັນກໍບໍ່ໃຫ້ໄປ. ອໍ ແບບວ່າທາງເມຍນັ້ນເພິ່ນບໍ່ໃຫ້ເຈົ້າໄປດິນໃສເລີຍ? ໂດຍ. ໄປງານດົງງານດອງກໍບໍ່ໃຫ້ໄປຊີ້ບໍ່? ໂດຍ ໄປກໍໄປຢູ່ ໄປຄາວດຽວລາວໃຫ້ເມືອ. ອັນນີ້ເປັນສຽງທາງອ້າຍເພິ່ນອັນນີ້ເນາະ ພີ່ນ້ອງເນາະ. ແຕ່ວ່າເລື່ອງລາວທີ່ວ່າມັນເກີດຫຍັງຂຶ້ນກໍບໍ່ຮູ້ນຳຄອບຄົວເພິ່ນດອກເນາະ ມັນອາດຊິມີຫຼາຍກວ່າຫັ້ນເນາະອ້າຍເນາະ. ໂດຍ. ແລະ ເວົ້າຄວາມເວົ້າຫຍັງກັນຮຽບຮ້ອຍແລ້ວບໍ່? ເວົ້າມາແລ້ວ. ຢ່າຮ້າງກັນຮຽບຮ້ອຍ. ໂດຍ ຫາກະສອງມື້ນີ້ແຫຼະ. ເສຍໃຫ້ເພິ່ນຢູ່ບໍ່? ຄືເພິ່ນເສຍໃຫ້? ບໍ່ໄດ້ເສຍຫຍັງເລີຍນະ. ເວົ້າກັນຊື່ໆ. ອໍ ໃບຫຍັງຮ້າງຫຍັງຮອກກໍບໍ່ໄດ້ເຮັດ. ບໍ່ໄດ້ເສຍໝູເສຍຫຍັງບໍ່? ໂດຍ. ເວົ້າຕົກລົງກັນແລ້ວ ໄປໃຜໄປມັນບາດນີ້. ເມຍເຈົ້າຢູ່ບ້ານໃດກໍເມຍເຈົ້າ? ຢູ່ບ້ານພະລອງໃນຫັ້ນເດ້ ທາງແຫວມດົງຫັ້ນ. ໂອ້ ທາງບ້ານພະລອງ ອັນລ້ຽວຂວາເຂົ້າໄປຫັ້ນເນາະ. ໂດຍ. ໂອ້ ໂດຍ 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 ພີ່ນ້ອງເອີຍ. ແລະ ທີນີ້ລູກນັ້ນຈັກຄົນ ລູກນຳກັບລາວ? ລູກນຳລາວຫັ້ນບໍ່ ມີແຕ່ລູກລາວຫັ້ນແຫຼະສອງຄົນ. ລູກລາວ. ອໍ ມີແຕ່ຊ່ຳນີ້ແຫຼະສອງຄົນຫັ້ນ ລູກ ອັນນັ້ນ ອັນລູກລາວຕິດມາແຕ່ກັບລາວພຸ້ນບໍ່? ໂດຍ ສອງຄົນ. ລູກກັບເຈົ້ານີ້ມີສອງຄົນນີ້? ມີແຕ່ສາມ ຜູ້ຊາຍຫັ້ນມາຫຼິ້ນຢູ່ເຮືອນເມຍຫັ້ນນະ. ຍັງຢູ່ພຸ້ນ. ລາວຍັງຢາກຫຼິ້ນຢູ່ພຸ້ນລູກເຮົາ. ລາວບໍ່ມາເນາະ ລາວບໍ່ມາ ໂດຍ ນຳຢູ່ນຳເຈົ້າເນາະ. ໄປເອົາວານນີ້ລາວບໍ່ຢາກເມືອຢູ່ ລາວວ່າຍັງຢາກຫຼິ້ນ. ເອົາ ໃຫ້ຫຼິ້ນກ່ອນ. ແຕ່ວ່ານີ້ອັນເມຍນັ້ນເພິ່ນເອົາໃຫ້ເຈົ້າລ້ຽງບໍ່? ໂດຍ. ໃຫ້ໝົດເລີຍສາມນັ້ນ. ໃຫ້ເບິດສາມຄົນເລີຍ ແຕ່ວ່າຜູ້ນັ້ນບໍ່ມາຊື່ ໆ. ໂດຍ. ອ້າວ ບາດນີ້ພີ່ນ້ອງເອີຍ ສະແດງວ່າເມຍນີ້ບໍ່ເອົາເລີຍລູກນີ້ເນາະ. ໂດຍ. ມອບໃຫ້ທາງຜູ້ເປັນພໍ່ລ້ຽງຄົນດຽວເລີຍ. ໂດຍ. ອ້າຍ ກຳລັງເປັນຕາຮັກຕາແພງຊ້ຳພີ່ນ້ອງເອີຍ. ລາວບໍ່ມັກແລ້ວນະລູກນະ. ມັນຊິກ້າລ້ຽງລູກໄຫວຢູ່ບໍ່ຊະເຈົ້າ ບາດນີ້ເຮັດໄດ້? ກໍບໍ່ໄຫວ ຊິວ່າແນວໃດຊະ? ລູກເຮົາເນາະ. ລ້ຽງເອົານີ້ແຫຼະເນາະ. ມີແຕ່ລ້ຽງເອົາຫັ້ນແຫຼະ. ບໍ່ມີຫຍັງກິນກໍໄປຮັບຈ້າງໝູ່ຄູ່ຫັ້ນແຫຼະ ຜູ້ໃດບອກໄປຜູ້ນັ້ນ. ເຫັນທາງພໍ່ນ້ອງນ້ຳວ່າ ຄຳວ່າຊຸມເຈົ້າລ້ຽງບໍ່ຫວັ່ນບໍ່ໄຫວ ທາງພໍ່ນ້ອງນ້ຳກໍວ່າຊິຮັບເອົາລ້ຽງຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ຊິໃຫ້ລາວຢູ່ບໍ່ຈ້ະ? ອຸ ບໍ່ໃຫ້ແລ້ວ. ບໍ່ໃຫ້ ໃຫ້ລ້ຽງ ໃຫ້ກໍລ້ຽງ. ລູກລາວເນາະ. ລູກນີ້ຍອມແລ້ວ ບໍ່ໃຫ້ແລ້ວ. ໃຫ້ຄູ່ໃຫ້ຄົນອື່ນມັນກໍ ຊ້ຳບໍ່ວ່າແລ້ວເນາະ. ໂດຍ. ທຸກທີ່ຍາກຊ່ຳໃດກໍຫາກັດ ເອົາ ວານນີ້ ກັນກິນແລ້ວເນາະ. ວານນີ້ແມ່ກໍໃຫ້ໄປນອນຢູ່ເຮືອນແມ່ ກໍຍັງເຮົາບໍ່ໃຫ້ຢູ່. ເຫງົາຢູ່ນອນຜູ້ດຽວ. ເຄີຍນອນນຳລູກ. ອ້າຍ ພີ່ນ້ອງເອີຍ ເຄີຍລາວອຸ້ມຕະຫຼອດໄດ໋ ເຫັນອ້າຍເພິ່ນອຸ້ມຕະຫຼອດເນາະ. ໂດຍ. ມາແຕ່ລະມື້ແຕ່ລະວັນນີ້ເຫັນເພິ່ນອຸ້ມຕະຫຼອດເລີຍ. ອຸ້ມ ແບບນັ້ນແຫຼະຖືກໃຈເມຍ. ຄືອຸ້ມຕະຫຼອດ ໝົດມື້ ຖືກ ໝົດມື້ກໍໃຫ້ຢູ່ໄດ້ເນາະ ອັນນັ້ນເນາະ. ໂດຍ ຄັນຢູ່ໄດ້ສ່ຳນັ້ນ ໜ່ວຍແປດແລ້ວ. ໜ່ວຍແປດບາດ. ຄັນວ່າໄປຢູ່ນີ້ໄປຢູ່ນັ້ນ ໂອ້ຍ ລາວບໍ່ໃຫ້ເລີຍ. ອ້າຍ ພີ່ນ້ອງເອີຍເນາະ. ໄປແລ້ວເມຍລາວວ່າແຕ່ກິນເຫຼົ້າເຈົ້າ. ເຮືອນຊານບໍ່ໄດ້ເຮັດ ໄຮ່ສວນບໍ່ໄດ້ເຮັດ. ໃຜເຮັດຊຸມື້ນີ້ເດ້ຊະ? ເນາະ ພີ່ນ້ອງເອີຍເນາະ ກະເຮັດນີ້ໄດ້ຊະເນາະ ຖ້າເພິ່ນບໍ່ມັກບໍ່ຮັກແບບນັ້ນ ແລ້ວກະ ໂດຍ ຕ່າງຄົນຕ່າງຢູ່ເນາະ ອ້າຍເນາະ. ແມ່ນ. ເຈົ້າກະລ້ຽງລູກເດີ ຕັ້ງມຸກຕັ້ງໃຈໄດ້ບາດນີ້ ພີ່ນ້ອງເອີຍ. ໂດຍ. ເນາະ ລູກນີ້ແຫຼະ ກຳລັງບໍ່ຮູ້ຫຍັງແລ້ວນີ້ ພີ່ນ້ອງເອີຍເນາະ ເປັນຜູ້ຍິງຊ້ຳສອງຄົນ ໂອ້ຍ ເນາະ ເປັນຕາແພງຊ້ຳ ຊື່ນ້ອງພິງ ນ້ອງຫຍັງເກາະ? ພິງ ນິງ. ພິງກັບນິງ. ໂດຍ. ນ້ອງພິງ ນີ້ນ້ອງນິງເນາະ. ພິງກັບນ້ອງນິງ. ໂອ້ ຄືບໍ່ໃສ່ພິງຜ້າ ພຽງຜ້າ ພຽງເນາະ. ງາມຢູ່ ງາມຢູ່ ນ້ອງພິງກັບນ້ອງນິງເນາະ. ເອົ້າ ພີ່ນ້ອງເອີຍເນາະ ປະຮ້າງກັນແລ້ວ ພໍ່ແມ່ບາດນີ້ ຊິເຮັດຈັ່ງໃດລະບາດນີ້ ພີ່ນ້ອງເອີຍເນາະ. ທາງບ່າວຈັນກໍຈັກຊິຫາຫຍັງຊ່ອຍເນາະ ນ້ອງນ້ຳເນາະ. ເອົາບໍ່? ເອົາຫຼານມາລ້ຽງບໍ່? ເອົາບໍ່? ເອົາແລ້ວ. ແລ້ວນ້ອງນ້ຳຍັງເອົາຢູ່ເນາະ. ໂດຍ. ແຕ່ວ່າພໍ່ລາວນີ້ແຫຼະບໍ່ໃຫ້ເນາະ. ແມ່ນ. ອ້າຍ ເຂົ້າກິນກໍບໍ່ມີ. ແຕ່ນ້ອຍກໍຍັງເຂົາບໍ່ໃຫ້ເຂົາລ້ຽງຢູ່. ອັນນີ້ແຮງກະຕິກມີໃຫຍ່ຢູ່ ເນາະ ແຮງກະຕິກແຫຼະບາດນີ້ພີ່ນ້ອງ. ເອົາໄປມາຫາສູ່ກັນນີ້ແຫຼະເນາະ ສູ່ກັນກິນ ໂດຍ ມີຫຍັງກະປັນກັນກິນເດີ. ແມ່ນ. ເນາະ ທາງບ່າວຈັນກໍບໍ່ມີອີ່ຫຍັງໃຫ້ແລ້ວມື້ນີ້ພີ່ນ້ອງເອີຍເນາະ ມີແຕ່ ໂດຍ ໂດຍ ຊິມອບເອົາເງິນເບື້ອງຕົ້ນໃຫ້ເດີ. ໂດຍ. ດຽວຊິໃຫ້ເຈົ້າພໍໄດ້ຊື້ຢູ່ຊື້ກິນຊ່ອຍອີ່ຫຼ້າເພິ່ນອີກແຮງໜຶ່ງ. ໄປໄຫນມາ? ເອົາເຈ້ເບິ່ງຢູ່ ເຈ້ສອງຂ້າງອີກຢູ່ເນາະ ເຈ້ໃຫ້ເບິ່ງແດ່. ນີ້ພີ່ນ້ອງເອີຍ ເຮັດແບບນີ້ແຕ່ລະມື້ເນາະ. ໂດຍ. ນີ້ແຫຼະ. ໃຄຢູ່ລູກບໍ່ດື້ປານໃດ ຜູ້ຍິງນີ້ຢາກງ່າຍຢູ່ພີ່ນ້ອງ ຜູ້ຍິງ ແຕ່ຜູ້ຊາຍນີ້ ໂອ້ຍ ດື້ແຮງເດ້ຜູ້ຊາຍເດ້. ກໍບໍ່ໄດ້ວ່າດອກພີ່ນ້ອງເອີຍເນາະ ແຕ່ວ່າອັນສ່ວນຫຼາຍນະ ສ່ວນຫຼາຍທີ່ເຫັນນະເນາະ. ມັນກະມາ ກະຢູ່ທີ່ຄົນເນາະ ບາງຄົນກະຜູ້ຊາຍກະດີຄືກັນ. ອ້າວ ແບບນີ້ນີ້ພີ່ນ້ອງເອີຍ ໂທ້ ເນາະ ຫາຍາກເດ້ ໄດ້ລູກຜູ້ອັນ ໄດ້ລູກອັນວ່າຂອງແຝດນີ້ພີ່ນ້ອງເອີຍເນາະ. ໂດຍ. ລ້ຽງເພິ່ນໃຫ້ດີນີ້ຖືວ່າເປັນຄົນຮູ້ຜູ້ດີເດີອີ່ຫຼ້າເດີ ບັດນີ້ເດີເນາະ. ແນມກ້ອງແດ່ ໜຶ່ງ ສອງ ປັບ ໜຶ່ງ ສອງ ສາມ ແນມກ້ອງພີ້ອ້າຍເຈົ້າ ໜຶ່ງ ສອງ ເອີຍ ພີ່ນ້ອງເອີຍເນາະ. ເອົ້າ ຈັ່ງຊັ້ນ ບ່າວຈັນຊິລ້ຽງຊ່ອຍອີກແຮງໜຶ່ງເດີ. ໂດຍ. ເນາະ ເອົາເງິນສ່ວນນີ້ໄວ້ຊື້ແນວຢາກແນວກິນສູ່ລູກເຈົ້າເດີ. ໂດຍ. ເນາະ ຢ່າເອົາໄປຊື້ດິນແນວອື່ນເດີເນາະ. ຊື້ ຂອບໃຈ. ເປັນຂອງຜູ້ໃຫຍ່ໃຈດີເພິ່ນພຸ້ນດອກ ບໍ່ແມ່ນເງິນບ່າວຈັນເອງດອກພີ່ນ້ອງເອີຍ ເງິນທາງພໍ່ໃຈດີກັບແມ່ໃຈດີເພິ່ນເນາະ ເພິ່ນຝາກເງິນໄວ້ນຳບ່າວຈັນ ໃຫ້ຊ່ວຍເຫຼືອເບື້ອງຕົ້ນຜູ້ຄົນທີ່ວ່າເພິ່ນຂັດສົນວ່າຊັ້ນພີ່ນ້ອງເອີຍ. ມື້ນີ້ມອບໃຫ້ເຈົ້າ 100,000 ເດີ. ໂດຍ. ເນາະ ອວຍພອນໃຫ້ໃຊ້ໃຫ້ເພິ່ນແດ່. ຢູ່ດີມີແຮງເດີ. ຢູ່ດີມີແຮງ ບ່າວຈັນໃຫ້ລູກຫຼານນະກິນຂະໜົມ. ໂອ້ຍ ພີ່ນ້ອງເອີຍ ເປັນຕາແພງກະລໍເນາະ ນ້ອງເພິ່ນກະໄດ້. ເອົາ ເທື່ອໜ້າເທື່ອໃນມີຫຍັງດຽວຊິມາຝາກໃໝ່ອີກເດີ. ໂດຍ. ຢູ່ດີມີແຮງ ສະບາຍດີເນາະ. ສະບາຍດີ. ເອົາໄວ້ຊື້ຢາ ເອົາໄວ້ຊື້ອັນແນວ ອັນເບິ່ງລູກເຈົ້າຫັ້ນແຫຼະເນາະ ຍາມເຈັບຍາມປ່ວຍພີ່ນ້ອງເອີຍ. ນ້ອງພິງ ນ້ອງພິງກັບນ້ອງໄມ້ ນ້ອງນິງເນາະ. ໂດຍ. ພິງ ນິງ ນິງ ພີ່ນ້ອງ. ເອົາ ນ້ອງນ້ຳມາຢືນຮຽງກັນເບິ່ງຢູ່ຫັ້ນ. ວ່າຊິບິນພາບມຸມສູງໃຫ້ເບິ່ງ ບັດໂດຣນບໍ່ທຳງານຊ້ຳມື້ນີ້ພີ່ນ້ອງ ບໍ່ໄດ້ເບິ່ງມຸມສູງບ້ານນ້ອງເພິ່ນຊ້ຳເນາະ. ມາລອບໜ້າລອບໃນຊິບິນໃຫ້ແມ່ເພິ່ນໃໝ່ເນາະ. ໂດຍ. ລອບນີ້ບໍ່ເປັນຫຍັງເນາະ. ໄປຊື້ຫຍັງເຈົ້າມື້ກີ້ນີ້ ໄປຫຍັງເກາະ? ໄປຊື້ຢາ. ຊື້ຢາ. ໂດຍ. ໃຜເປັນຫຍັງເກາະ? ປ້າຂ້ອຍເປັນໄອ. ຊື້ຢາດີໄອມາໃຫ້ປ້າ. ໂດຍ. ໂອ້ ໂດຍ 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 ພີ່ນ້ອງເອີຍເນາະ. ເອົາ ສະອ້າຍພາເພິ່ນເມືອອາບນ້ຳອາບໃນເດີ. ໂດຍ. ຫາໄດ້ຢູ່ໄດ້ກິນແລງເດີ. ໂດຍ. ເນາະ. ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍ ເຫັນທາງພໍ່ນ້ອງນ້ຳເພິ່ນກໍໃຈງົດງາມ ຢາກເອົານ້ອງເພິ່ນມາລ້ຽງຢູ່ ແຕ່ວ່າພໍ່ລາວບໍ່ໃຫ້ຊ້ຳເນາະ. ໂດຍ. ໂອ້ຍ ເຈົ້າກໍຫຼາຍຄົນແຫຼະເນາະ. ຫຼາຍຄົນກໍລ້ຽງແລ້ວ ເນາະ ລູກຫຼານເນາະ. ແມ່ນ. ເຮືອນເຮົາກໍແໜ້ນໜາແລ້ວບາດນີ້ພີ່ນ້ອງເອີຍ. ເອົາ ຖ້າເພິ່ນລ້ຽງບໍ່ວົງບໍ່ໄຫວ ເພິ່ນກໍຊິບອກຊຸມເຈົ້າດອກເນາະ. ເບິ່ງແຍງຊ່ອຍກັນ ມີຫຍັງກໍຢິບຍື່ນໃຫ້ລາວ ລູກເຕົ້າເນາະ ພີ່ນ້ອງເອີຍ. ບັດພຸ້ນແຫຼະ ອະນາຄົດເພິ່ນໃຫຍ່ມາ ເພິ່ນຈັ່ງລ້ຽງເຮົາເນາະ. ມື້ນີ້ຍັງບໍ່ໄດ້ເມືອຢູ່ ມື້ອື່ນພຸ້ນແຫຼະຊິເມືອ. ຄຳວ່າມີອັນຫຍັງກໍຊິແວະເຂົ້າມາດິນນຳໃໝ່ອີກເດີ. ໂດຍ. ມື້ອື່ນຄຳຊັ້ນກໍໄປດິນນຳນ້ອງຫຼ້ານ້ອຍພຸ້ນກໍໄດ້. ແກງໜໍ່ໄມ້ມື້ນີ້ບໍ່ມີນ້ອງເພິ່ນເລີຍພີ່ນ້ອງເອີຍ. ວ່າຊິໃຫ້ນ້ອງເພິ່ນຊົດແກງໜໍ່ໄມ້ຢູ່ເນາະ ມື້ໜ້າ ມື້ໜ້າເນາະ. ໂດຍ. ເອົາ ມື້ໜ້າເດີສະພໍ່ເດີ ຊິມາດິນນຳໃໝ່ອີກເດີ ຢູ່ດີມີແຮງ. ໂດຍ ສະບາຍດີ ສະບາຍດີເດີເນາະ. ເປັນເລື່ອງລາວອີກເລື່ອງໜຶ່ງ ພີ່ນ້ອງເອີຍ ນີ້ກໍໄດ້ເນາະ ເພິ່ນບໍ່ມີໃຜຢາກໃຫ້ເກີດດອກ ແຕ່ວ່າຄອບຄົວເພິ່ນມັນບໍ່ຖືກບໍ່ຕ້ອງກັນ ແລ້ວກໍເມຍໄປທາງ ຜົວໄປທາງເນາະ ຖິ້ມໃຫ້ລູກນີ້ແຫຼະ ຫ້ອຍແຂນຕາມຍ່າງຢູ່ບາດນີ້ ພີ່ນ້ອງເອີຍເນາະ. ເປັນພີ່ນ້ອງກັນກັບນ້ອງນ້ຳເພິ່ນເນາະ ທີ່ພວກເຮົາເຄີຍຖ່າຍທຳ ແລ້ວກໍຊ່ວຍເຫຼືອນ້ອງເພິ່ນມາຕະຫຼອດຢູ່ ອັນນ້ອງພິງ ນ້ອງນິງ ພີ່ນ້ອງເອີຍເນາະ. ເອົ້າ ບໍ່ໄດ້ເບິ່ງຊ້ຳພາບມຸມສູງ ເອົາມື້ໜ້າມື້ໃນເດີພີ່ນ້ອງເດີ ມື້ນີ້ໄປກ່ອນເນາະ. ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະ. ໄປພີ່ນ້ອງເອີຍ.